ອໍ ຄັນໃສ່ແລ້ວນີ້ມີໝ່ອງແກະນັ້ນຢູ່ບໍ່ນີ້? ຮະ ໃສ່ ເຄີຍ. ເອົ້າ ຕັ້ງແຕ່ເຈົ້າຮຽນໄດ້ຊະ? ບໍ່ເຄີຍມາຈັກເທື່ອ. ແຕ່ຮຽນກໍບໍ່ໄດ້ເຄີຍເຂົ້າມາບໍ່? ໂດຍ. ວ້າ ບໍ່ເຄີຍເຂົ້າມາຈັກເທື່ອ. ຫ້າລົດ ມີຢູ່ຫ້າລົດ ຫ້າກອງນະ. ນະມັດສະການ ສາທຸ ສັດ ທາໂຍມ ທາງແມ່ອາດົງ ແມ່ອາດົງ. ໂດຍ ເອົາ ແມ່ອາດົງ. ສາທຸ ສາທຸ. ຂໍໃຫ້ຈະເລີນເຕີບໂຕໄປ ມີວິຊາອາຊີບ ເປັນຄົນຮູ້ຜູ້ດີຂອງບ້ານຂອງເມືອງ ຂອງພໍ່ຂອງແມ່ ຂອງສັງຄົມເດີລູກເດີ. ສາທຸ ສາທຸ. ໂອ້ ໄຄແຕ່ດິນອ່ອນອັນນີ້ກໍເນາະ. ຖົມມັນບາດນີ້. ໂອ້ຍ ເອົາ ເປັນຫຼັງຮົ້ວແລ້ວ ໂຕນີ້ກໍຈັ່ງມ້າງອອກໂຕນີ້. ນັ້ນລະ ເອົາໝາກຈົກມາ ຈັ່ງໄລ່ຂຸດໂຕໜ້າພີ້ແລ້ວກ່ອນ ແລ້ວກໍກັບຂ້າງພີ້ ຂ້າງພຸ້ນແລ້ວຈັ່ງຄ່ອຍວ່າກັນໂຕນັ້ນເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເນາະ ມາຕໍ່ກັນອີກຄລິບນີ້ເນາະ. ຄລິບທີ່ແລ້ວກໍໄດ້ຮື້ກົກມ່ວງໄປປູກໄວ້ອີກມຸມແຈໜຶ່ງ ແລ້ວກະເລື່ອງທາງຫຼັກຮົ້ວເຮົາເນາະ ຫຼັກຮົ້ວຫຼັກກຳແພງນີ້ແຫຼະພີ່ນ້ອງເນາະ. ກະຖືວ່າມາສົ່ງຮຽບຮ້ອຍແລ້ວບັດນີ້ເນາະ ແລ້ວກະຈະພາພີ່ພານ້ອງໄປວັດກ່ອນບັດນີ້ພີ່ນ້ອງເນາະ ຮ່ວມສາທຸໂມທະນາບຸນນຳກັນເດີພີ່ນ້ອງເດີເນາະ ຢູ່ວັດພູກວາງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະນັ້ນແຫຼະພີ່ນ້ອງເນາະ ພໍດີວ່າບ່າວຊຽງໄດ້ສັ່ງຊາຍຈຳນວນຫ້າລົດໃຫຍ່ພີ່ນ້ອງເອີຍເນາະ. ທາງຍ່າເພິ່ນຈະເທພື້ນສາລາການປະລຽນ ແຕ່ວ່າກໍຍັງຂາດແຮ່ ແລ້ວກໍທັງປູນເນາະ ຍັງຫຼາຍຢູ່ພີ່ນ້ອງເນາະ. ແຕ່ວ່າຊາຍນີ້ໜ້າຈະພໍແລ້ວພີ່ນ້ອງ ເພາະວ່າມັນລົດໃຫຍ່ເນາະ. ດຽວໄປເບິ່ງຕົວຈິງນຳກັນ. ຕອນນີ້ກໍຍັງຢູ່ໜ້າບ້ານເຮືອນຊານຂອງທາງອາເຈືອງເນາະ. ພໍດີວ່າຊິຮັບທາງອາເຈືອງນີ້ໄປເອົາບຸນນຳກັນ. ມື້ນີ້ກໍຢູ່ວັດຫັ້ນແຫຼະພີ່ນ້ອງເນາະ. ພໍດີວ່າສັດທາທາງຜູ້ໃຫຍ່ໃຈບຸນເນາະ ທາງເຈົ້າພາບນີ້ກະເປັນທາງແມ່ອາດົງເນາະພີ່ນ້ອງເນາະ ທີ່ໄດ້ຊົດຊ່ອຍສົມທົບຄ່າສ້າງເລື່ອງຫ້ອງນ້ຳຂອງທາງອາເຈືອງນີ້ແຫຼະພີ່ນ້ອງເນາະ. ທາງແມ່ເພິ່ນກໍໄດ້ມີສ່ວນຮ່ວມ ມື້ນີ້ກໍເລີຍຊິພານ້ອງເພິ່ນໄປທຳບຸນນຳກັນ ແລ້ວກໍຖືໂອກາດນີ້ໄປເບິ່ງໂຮງຮຽນເນາະ ໂຮງຮຽນທາງອາເຈືອງເຄີຍຮຽນແຕ່ກ່ອນຫັ້ນແຫຼະພີ່ນ້ອງ ຢູ່ບ້ານດົງນີ້ບໍ່? ໂດຍ. ເອົາ ດຽວໄປລຸ້ນໄປເບິ່ງນຳກັນວ່າໂຮງຮຽນນີ້ມັນຈົບຈາກຫຍັງເກາະ ມ.7 ບໍ່? ມ.7 ພີ່ນ້ອງເອີຍ ດຽວໄປເບິ່ງນຳກັນເນາະ. ຫວັງວ່າຫຼາຍຄົນຫຼາຍຄົນນີ້ບໍ່ໄດ້ເຄີຍເຫັນຈັກເທື່ອແລ້ວພີ່ນ້ອງ ຖືໂອກາດນີ້ເນາະ ເພາະວ່າໂຮງຮຽນກັບວັດນີ້ມັນຕິດກັນ. ຈົບຈາກວັດແລ້ວກໍເຮົາພວກມາເບິ່ງນຳກັນເນາະພີ່ນ້ອງເນາະ. ໄປ ເອົາລະພີ່ນ້ອງເອີຍ ດຽວຫັນມາທາງນີ້ກ່ອນບັດນີ້ເນາະ. ໂອ້ ໃຫ້ເພິ່ນແຕ່ງໂຕກິນນີ້ພີ່ນ້ອງເອີຍເນາະ. ໂອ້ຍ ໂດຍ ໂດຍ ເອົາ ໃສ່ຊຸດເສື້ອສີຂາວເລີຍມື້ນີ້ເນາະ. ເອົາ ຮອບທີ່ແລ້ວນັ້ນອ້າຍບໍ່ທັນເນາະ ຄືເຈົ້າໄປເຮັດວຽກຕອນນັ້ນເນາະ ໄປເອົາແຮງ. ຮອບນີ້ ເອົາ ພີ່ນ້ອງໄປເອົາບຸນນຳກັນເນາະ ຢູ່ວັດພູກວາງໃກ້ໆນີ້ແຫຼະ. ບອກທາງເມຍແດ່ເດ້ ໄປກ່ອນ ໄປກ່ອນເດີ ໄປວັດກ່ອນ ໄປກ່ອນເດີ. ເອົາ ບໍ່ແລງຈັ່ງມາເນາະ. ໂດຍ. ໄປຊະ ເຮົາເດີນທາງເນາະ. ໂດຍ. ວຽກງານຕົວນີ້ກະດຽວ ອັນນັ້ນແຫຼະພີ່ນ້ອງ ມັນແຕ່ລະມື້ມັນກະຄືວັນເວລານີ້ ຄືວ່າແປັບດຽວ ຊິລົມໆໜາວໆເນາະ ລົມໆໜາວໆ ເຢັນໆ ມື້ນີ້ກະ ໂອ້ ຢູ່ບ້ານກະລົມແຮງເດ້ພີ່ນ້ອງເອີຍເນາະ. ໄປ ເອົາລະພີ່ນ້ອງເນາະ ດຽວໄປຕໍ່ກັນຢູ່ວັດເນາະ ຢູ່ວັດພູກວາງ ດຽວໄປເບິ່ງຊາຍນຳກັນເນາະ. ມາຮອດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ອັນຊີ້ໃສ່ປ້າຍນີ້ເຈົ້າ ເປັນປ້າຍສັນຍະລັກເນາະ ວັດພູກວາງພຸດທະອາຮາມ ຫຼືວ່າບ້ານດົງສະຫວັນເນາະ. ອັນນີ້ຈະເປັນທາງປະຕູເຂົ້າພີ່ນ້ອງເນາະ. ສ່ວນຫຼາຍນີ້ເຮົາບໍ່ໄດ້ຖ່າຍທຳຢູ່ໜ້າປາກທາງປະຕູໂຂງ ມີແຕ່ເຂົ້າໄປຖ່າຍຂ້າງນອກເລີຍ. ມື້ນີ້ຖືໂອກາດເລີ່ມຕົ້ນແຕ່ນີ້ເດີພີ່ນ້ອງເນາະ ທາງປະຕູເຂົ້າເນາະ ແລ້ວກະເບິ່ງວັດນີ້ວ່າມີຫຍັງແດ່ເນາະ. ດຽວຊົມບັນຍາກາດນຳກັນ. ບໍ່ຊຽງກໍໄດ້ນິມົນຍ່າແລ້ວພີ່ນ້ອງ ທາງຍ່າເພິ່ນກະຫາກະມາແຕ່ແຂວງຄຳມ່ວນເນາະ ມື້ວານນີ້ບ່າວຊຽງກໍຂຶ້ນມາເບິ່ງຢູ່ຊາຍ ແຕ່ວ່າຍ່າເພິ່ນບໍ່ຢູ່ ກໍເລີຍວ່າມື້ນີ້ໃຫ້ຊາຍເພິ່ນມາສົ່ງແລ້ວ ແລ້ວກໍຈັ່ງມາມອບຖວາຍເຄນນຳກັນຫັ້ນນະເນາະ. ໄປ ດຽວມາເບິ່ງນຳກັນ. ເບິ່ງພີ່ນ້ອງເອີຍເນາະ ນີ້ອົງພະຍານາກ. ໂອ້ ເອົາ ຂໍໂຊກຂໍລາບເລີຍພີ່ນ້ອງເນາະ ທີ່ເປັນຝັ່ງຂວານີ້ເປັນສີທອງ ນີ້ກໍຂຽວຊັບທອງເນາະ. ແລ້ວຈະມີບາດນຳເດ້ພີ່ນ້ອງເອີຍ ບາດໃສ່ອັນນີ້ເນາະ ໂຕໃຫຍ່ແທ້ເນາະ. ອໍ ຄັນໃສ່ແລ້ວນີ້ມີໝ່ອງແກະນັ້ນຢູ່ບໍ່ນີ້? ເພິ່ນໃຫ້ໃສ່ຢູ່ບໍ່? ບໍ່ມີເນາະ ບໍ່ໄດ້ໃສ່. ຈະເປັນທູບທຽນໄຫວ້ເນາະ. ໄປ ດຽວໃຫ້ທາງອາເຈືອງຍ່າງຕາມເບິ່ງທາງນ້ອງເພິ່ນກ່ອນ. ເຄີຍມາແຕ່ເຫິງແລ້ວບໍ່ລະ? ບໍ່ເຄີຍມາ. ຮະ? ບໍ່ເຄີຍ. ເອົ້າ ຕັ້ງແຕ່ເຈົ້າຮຽນເດ້ຊະ? ບໍ່ເຄີຍມາຈັກເທື່ອ. ແຕ່ຮຽນກໍບໍ່ໄດ້ເຄີຍເຂົ້າມາບໍ່? ໂດຍ. ວ້າ ບໍ່ເຄີຍເຂົ້າມາຈັກເທື່ອ. ໂດຍ ເຂົ້າມາກໍບໍ່ເປັນຫຍັງລະວະເນາະ? ໂດຍ ບໍ່ເປັນຫຍັງ. ໄປສະຍ່າງເລາະໄປເບິ່ງກ່ອນ ຮູ້ສຶກວ່າທາງນີ້ແຫຼະພີ່ນ້ອງ ອີກຝັ່ງທາງນັ້ນ ດຽວຈັ່ງໄປເບິ່ງເນາະ ທ້າຍຄລິບ ທາງໂຮງຮຽນພີ່ນ້ອງ ວ່າເປັນແບບໃດ. ໂຮງຮຽນທາງອາເຈືອງເຄີຍຮ່ຳເຄີຍຮຽນ. ທາງວັດນີ້ກະ ໂອ້ ມີຊ້າງນຳເນາະ. ໂດຍ. ມີຊ້າງນຳສອງໂຕ. ອັນຢູ່ໂຊນໃນພຸ້ນເລີຍ ຈະເຈືອງເຂົ້າໄປເບິ່ງ ຄືວ່າມີອ່າງນ້ຳປາບໍ່? ອໍ ຈະຢືນເບິ່ງຢູ່ຫະ. ນີ້ ນີ້ເນາະ ເນາະ. ອໍ ອ່ະ ດຽວຊົມເບິ່ງທາງນັ້ນກ່ອນ. ຫຼາຍເຮົາມານີ້ມີແຕ່ເຂົ້າສາລາພຸ້ນພີ່ນ້ອງເອີຍ. ໂອ້ ມີຫຍັງອັນນີ້? ອ່າງເນາະ. ໃຊ່ ຄືບໍ່ມີປາອັນນີ້? ມີເນາະ ປາທອງເນາະ. ໄປ ວົນວຽນ. ເນາະ ອັນນີ້ກໍຊິເປັນໝ່ອງນ້ຳພຸ. ໂອ້ ໂອ້ ມັນຍັງຄືຂຸ້ຍແຮງແທ້ນີ້. ປາ ປາບໍ່? ໂດຍ. ໂອ້ ເອົາ ມີອ່າງນ້ຳເນາະ. ທາງຕາໜ້າພຸ້ນກໍຈະເປັນອັນນີ້ເນາະ. ໄປ ເຊີນເຮົາບັດນີ້ອອກມາ. ກ້ອນຫີນ ກ້ອນເງິນກ້ອນຄຳເນາະ. ຈະມີອົງພະພຸດທະຮູບເນາະ ຕາມປາງວັນເດືອນປີເກີດ ມີຄົບເບິດພີ່ນ້ອງເອີຍ ມີຢູ່ເຈັດປາງ. ນີ້ແຫຼະເນາະ. ໂອ້ ໂດຍໆ ໄປ ເຮົາບາດນີ້ເຈີ ຊິປະມານນີ້ເນາະ. ດຽວພຸ້ນລະເນາະ ດຽວຕັດພາບກ່ອນບາດນີ້. ໄປ ດຽວໄປເບິ່ງທາງຊາຍເຮົາເນາະ ຢູ່ເທິງພຸ້ນມາເລີຍ. ພໍດີລະ ທາງຍ່າເພິ່ນກະມາພໍດີເລີຍເນາະ. ເນາະ ອ່ະ ມາພີ້ກ່ອນກໍໄດ້. ໂອ້ ກອງບັກໃຫຍ່ເລີຍນີ້ເນາະ. ມີຢູ່ຫ້າກອງເນາະ ຫ້າລົດ ມີຢູ່ຫ້າລົດ ຫ້າກອງເນຍ. ອ່ະ ນະມັດສະການ ສາທຸ ສັດທາໂຍມ ທາງແມ່ອາດົງ ແມ່ອາດົງ ໂດຍ ແມ່ອາດົງທີ່ ຢູ່ປະເທດ ໄຕ້ຫວັນ ຢູ່ໄຕ້ຫວັນເນາະ ທີ່ຂ້ານ້ອຍມາມອບຖວາຍນ້ຳນັ້ນແຫຼະ. ບັດນີ້ທາງແມ່ເພິ່ນກໍຢາກຮ່ວມສົມທົບຕົວນີ້ບັດນີ້. ສາທຸ ໄດ້ຍິນຍາວ່າຈະເທພື້ນເພື່ອ ແມ່ນ ຮັບຮອງ ແມ່ນ ລົດນ້ຳພິເສກແນ່ນອນຍາເນາະ. ອີກສອງຫຼັງຢູ່ໂຊນພຸ້ນເນາະ. ແມ່ນໆ ສອງຄັນລົດ ໄດ້ແບ່ງເປັນສອງ ໂດຍ ບ່ອນ. ສັດທາແມ່ ໂອ້ ແມ່ອາດົງ ແມ່ອາດົງເນາະ. ໂດຍ ຈາກປະເທດໄຕ້ຫວັນ ປະເທດໄຕ້ຫວັນ. ທາງຍ່າໄດ້ຮັບແລ້ວ ສັດທາໂຍມແມ່ເດີ ອະນຸໂມທະນາສ່ວນບຸນສ່ວນກຸສົນເດີ ແມ່ ອາດົງເດີ ຂໍໃຫ້ທ່ານຈົ່ງສະຫວັດສະດີ ມີອາຍຸ ວັນນະ ສຸຂະ ພະລະ ໃຫ້ໝັ້ນຍືນ ໝັ້ນຍືນເດີແມ່ອາດົງເດີ. ທາງວັດພູກວ້າງພຸດທາລາມໄດ້ຮັບແລ້ວຈຳນວນຫ້າຄັນລົດເນາະ ເປັນມູນຄ່າເທົ່າໃດ? ນີ້ ໂອ້ ດຽວນັ້ນກະ ດຽວຣີວິວມັນອີກຈັກໜ່ອຍ ດຽວຫັ້ນຍາ ນິມົນຍາໄປພຸ້ນກໍໄດ້ເນາະ. ອັນນີ້ ອັນຍອດ ສາທຸ ສາທຸ. ຄື 6 ລ້ານເນາະ 6 ລ້ານ 6,500,000 ກີບເນາະ ໂດຍ ຈຳນວນ 6,500,000 ກີບ. ສາທຸ ສາທຸເນາະ. ໄປ ໄປພຸ້ນກໍໄດ້. ໂດຍ ດຽວຈັ່ງມາເບິ່ງນຳອີກຈັ່ງໜຶ່ງເນາະ. ນິມົນຍາ ອໍ ເນາະ ຊາຍນີ້ຈະເປັນຊາຍເທພື້ນເນາະ. ແມ່ນ ຊາຍເທພື້ນ. ຖ້າເປັນຊາຍແບບອັນນີ້ກໍຈັ່ງວ່າກັນອີກ ຊາຍໂບກ ຊາຍຫຍັງ ມັນຈະເປັນຄົນລະເກດ ແດງ ຊາຍນີ້ໜ້າຈະພໍຕັ້ງແຕ່ປູນກັບຫີນ ປູນກັບຫີນເນາະ. ແມ່ນ. ເຮົາມານັ່ງຈັ່ງເຫັນ ແຂກນຳ. ອ່ະ ເຊີນໄປຝັ່ງນັ້ນ ອ່ະ ນີ້ກໍໄດ້ ອັນໃຫ້ເຫັນສາລານະເຈົ້າ. ຂຶ້ນມາພີ້ເລີຍ ແລ້ວກໍໄດ້ເຈົ້າ ນັ່ງຢູ່ນີ້ລະ. ເນາະ ມື້ນີ້ເນາະ ທາງບ່າວຊຽງ ແມ່ນບໍ່? ໂດຍ ທາງບ່າວຊຽງເພິ່ນໄດ້ມາຖວາຍດິນຊາຍເນາະ ຈຳນວນຫ້າຄັນລົດ ຈຳນວນຫ້າຄັນລົດ ຄິດເປັນມູນຄ່າຢູ່ 6,500,000 ກີບ. ສັດທາທາງໂຍມແມ່ອາດົງເນາະ ຈາກປະເທດໄຕ້ຫວັນ ໂດຍ ເພິ່ນເປັນສະພານບຸນໃຫ້ທາງບ່າວຊຽງເນາະ. ທາງອາດຕະມາໄດ້ຮັບແລ້ວໂຍມແມ່ເດີ ຂໍອະນຸໂມທະນາສ່ວນບຸນສ່ວນກຸສົນ ທາງວັດບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ຮັບແລ້ວເນາະ ໄດ້ຮັບແລ້ວ. ຂໍຂອບມົກຂອບໃຈໂມທະນາບຸນສ່ວນບຸນສ່ວນກຸສົນເດີໂຍມແມ່ອາດົງເດີ ແລ້ວກໍຂໍອະນຸໂມທະນາສ່ວນບຸນນຳບ່າວຊຽງເນາະ ເພິ່ນເປັນສະພານບຸນໃຫ້ໂຍມແມ່ ໄດ້ມີສັດທາມາຖວາຍຮອດເຖິງແລ້ວ ໄດ້ຮັບແລ້ວເນາະ. ຂໍຂອບມົກຂອບໃຈ ປຶ້ມປີຕິຍິນດີຢ່າງຍິ່ງເນາະ ທີ່ໂຍມແມ່ໄດ້ຮ່ວມເປັນເຈົ້າພາບ ເປັນເຈົ້າສັດທາໃນການເທພື້ນຫໍແຈກສາລາໂຮງທຳຫຼັງໃໝ່ຫຼັງນີ້. ຂອບມົກຂອບໃຈເດີ ບຸນຄ້ຳນຳສູ່ໃຫ້ຢູ່ດີຢູ່ມີແຮງເດີໂຍມແມ່ເດີ ອະນຸໂມທະນາສ່ວນບຸນສ່ວນກຸສົນເດີ. ພ້ອມທັງບ່າວຊຽງນຳເນາະ ຂໍໃຫ້ມີຄວາມສຸກຄວາມຈະເລີນເນາະ ສຸຂະພາບແຂງແຮງ ສຸກທາງກາຍ ສະບາຍທາງໃຈ ປະພຶດປະຕິບັດຄຸນງາມຄວາມດີ ສ້າງສາພັດທະນາເພື່ອສັງຄົມ ເພື່ອວັດວາປະເທດຊາດບ້ານເມືອງເຮົາ ໃຫ້ຈະເລີນຍິ່ງໆຂຶ້ນໄປເດີ ທາງບ່າວຊຽງເດີ. ສາທຸ ສາທຸ ສາທຸ. ກະຢາກໃຫ້ທາງຍ່າແຈ້ງເພີ່ມເຕີມອີກເນາະ ງານທີ່ວ່າຈະມາຮອດມາເຖິງນີ້ນະ. ກະຂໍແຈ້ງຂ່າວບຸນຍາດໂຍມເນາະ ວັນທີ ແຕ່ກ່ອນນະເພິ່ນວ່າຊິເຮັດວັນທີ 21 ບັດນີ້ເພິ່ນຍ້າຍລົງມາວັນທີ 1 ເດືອນມີນາ. ໂອ້ ໄວກວ່າ ຈະໄດ້ໄວກວ່າເນາະ. ຈະງານເຖລາພິເສກຫົດສົງ ເຈົ້າອະທິການວັດເນາະ ຄືອາດຕະມາ ແລ້ວກະມີພະອີກຮູບໜຶ່ງເປັນພະລູກວັດເນາະ ເພິ່ນໄປຮຽນ ເພິ່ນຮຽນຈົບແລ້ວ ເພິ່ນກໍຈະໄດ້ກັບມາເນາະ ໄດ້ຫົດສົງສອງຮູບສອງອົງ. ເຊີນຊວນສັດທາຍາດໂຍມ ອອກຕົນຍາດໂຍມ ທ່ານຜູ້ໃຈບຸນໃຈກຸສົນທຸກທ່ານ ຮ່ວມເປັນເຈົ້າພາບເຈົ້າສັດທາ ຕໍ່ຍອດລາບເງິນລາບຄຳ ຫຼືຈະເປັນເຈົ້າພາບລາບເງິນລາບຄຳ ກະຮຽນເຊີນຈະເລີນພອນໄດ້ເດີຍາດໂຍມ ຕາມກຳລັງສັດທາ ຫຼືຈະເປັນເຈົ້າພາບລາບຄຳລາບເງິນ ກະຮຽນເຊີນຈະເລີນພອນໄດ້ເນາະ. ມື້ງານຈະເປັນຖືກມື້ວັນທີ 1 ເດືອນມີນາເນາະ ເດືອນມີນາ ອີກ 1 ເດືອນເນາະ ອີກ 1 ເດືອນກໍຈະຮອດມື້ງານແລ້ວ. ເຊີນຊວນແຈ້ງບອກປ່າວຂ່າວບຸນເຖິງສັດທາຍາດໂຍມ ອອກຕົນຍາດໂຍມເນາະ ພຸດທະບໍລິສັດ ທັງໃນ ແລະ ຕ່າງປະເທດເນາະ ຮ່ວມເປັນເຈົ້າພາບເປັນເຈົ້າສັດທາ ເອົາບຸນເອົາກຸສົນນຳກັນເດີ ໃນມື້ວັນທີ 1 ເດືອນມີນາ ຍາດໂຍມເດີ. ສາທຸ ສາທຸ. ເນາະ ກະ ຍັງຂາດຫຼາຍຢ່າງພີ່ນ້ອງເນາະ ກ່ຽວກັບຈະເປັນປູນເນາະ ປູນຊີມັງ ປູນຊີມັງ ແລ້ວກໍຫີນ ຫີນຍັງຂາດເນາະ. ຊາຍເຮົານີ້ໜ້າຈະ ໜ້າຈະພໍເນາະ. ໂອ້ ຫຼາຍເນາະ ຍ່າເນາະ. ໜ້າຈະພໍພີ່ນ້ອງ ນະ ຊາຍເຮົານີ້ໜ້າຈະພໍແລ້ວ. ຍັງຂາດຫີນ ແລ້ວກໍປູນຊີມັງເດີ ໂດຍ ຍາດໂຍມເດີ. ຈະເປັນເຈົ້າພາບເຈົ້າສັດທານຳກັນ ຜູ້ລະເລັກຜູ້ລະນ້ອຍກໍດີເນາະ. ສາທຸ ເອົາບຸນເອົາກຸສົນນຳກັນ ບໍ່ວ່າຄົນລາວຊາວພຸດເຮົາ ນັບຖືສາສະໜາພຸດໄປຢູ່ໃສ ຖ້າມີຈິດໃຈໃສສັດທາ ກໍຮ່ວມສ້າງຮ່ວມສາຮ່ວມບຸນກຸສົນກັນໄດ້ເນາະ. ໃນເມື່ອເຮົາມີສັດທາແລ້ວ ໂຕເຮົາບໍ່ມາ ເຮົາກໍຝາກຈະຕຸປັດໄຈນຳສະພານບຸນ ຄືທາງເບົາຊຽງກໍໄດ້ເນາະ. ເພິ່ນໄດ້ນຳເອົາສັດທາຂອງແມ່ອາດົງເນາະ ຈາກປະເທດໄຕ້ຫວັນ ເພິ່ນກໍມາມອບເວນເຄນຖວາຍໃຫ້ແລ້ວເນາະ ຈຳນວນຫ້າຄັນລົດ ເປັນຊາຍ ຫ້າຄັນລົດ ມູນຄ່າ 6,500,000 ກີບ ທາງວັດກໍໄດ້ຮັບແລ້ວ. ອັນນີ້ຄືສະພານເນາະ ສະພານບຸນເພິ່ນໃຫ້ມາຖວາຍໃຫ້ເນາະ ທາງໂຍມແມ່ອາດົງ. ແລ້ວກະຍັງຂາດຢູ່ປູນຊີມັງເນາະ ເທພື້ນ ແລ້ວກະຫີນເນາະ ເທພື້ນນີ້ ກະເຊີນຊວນເນາະ ຮຽນເຊີນຈະເລີນພອນຍາດໂຍມ ຮ່ວມເປັນເຈົ້າພາບເປັນເຈົ້າສັດທານຳກັນເດີ ຜູ້ລະເລັກຜູ້ລະນ້ອຍເນາະ. ຄາດມາວ່າອີກປະມານບໍ່ເກີນ 1 ອາທິດເນາະ ທາງບ້ານກໍຈະໄດ້ລົງມື ໂອ້ ເທພື້ນເນາະ ເທພື້ນວັດ. ເຊີນຊວນຍາດໂຍມເດີ ເປັນເຈົ້າພາບເປັນເຈົ້າສັດທາ ເອົາບຸນນຳກັນ ຜູ້ລະເລັກຜູ້ລະນ້ອຍ. ກໍຝາກສາຍບຸນສະພານບຸນນຳບ່າວຊຽງຄືກັນເນາະ ເປັນຜູ້ຂົນຂວາຍ ບອກປ່າວຂ່າວເຕືອນໃຫ້ຍາດໃຫ້ໂຍມ ຜູ້ທີ່ມີສັດທາ ຜູ້ທີ່ມີໃຈບຸນໃຈກຸສົນ ທ່ານທີ່ຢາກມາອະນຸໂມທະນາເປັນເຈົ້າພາບເປັນເຈົ້າສັດທານຳກັນ ກະຮຽນເຊີນຈະເລີນພອນໄດ້ເດີຍາດໂຍມເດີ. ທາງວັດເຮົາຮັບບໍລິຈາກເນາະ ຮັບບໍລິຈາກຈະຕຸປັດໄຈ ວັດຖຸຕ່າງໆ ຮັບເນາະ ຮັບທຸກຢ່າງທີ່ຍາດໂຍມມີສັດທາຢາກມາຖວາຍເນາະ. ເຊີນເດີຍາດໂຍມເດີ. ສາທຸເນາະ. ຕາມນັ້ນລະບັດນີ້ພີ່ນ້ອງເນາະ ຄັດ ດຽວຣີວິວເບິ່ງໃນສາລາຈັກເລັກຈັກນ້ອຍກ່ອນເນາະ ແລ້ວກະຊິໃຫ້ທາງອາເຈືອງພວງໄປເບິ່ງຫ້ອງໂຮງຮຽນ ໝ່ອງເພິ່ນເຄີຍຮຽນພີ່ນ້ອງເນາະ. ມີແຕ່ວ່າຂ້ານ້ອຍນະມັດສະການນະຍ່າເດີ. ສາທຸ ສາທຸ ຂອບໃຈບ່າວຊຽງຫຼາຍໆ. ສາທຸ ສາທຸ. ອາເຈືອງມາກັບຍ່າເພິ່ນຢູ່. ຢູ່ບ້ານໃກ້ຢູ່ ແຕ່ບໍ່ເຄີຍມາວັດວ່າຊັ້ນ. ກາບລົງລູກ. ເອົາ ສາມເທື່ອ ສາມເທື່ອ. ເອົາ ຂໍພອນ. ສາທຸ ສາທຸ. ຂໍໃຫ້ຈະເລີນເຕີບໂຕໄປ ມີວິຊາອາຊີບ ເປັນຄົນຮູ້ຜູ້ດີຂອງບ້ານຂອງເມືອງ ຂອງພໍ່ຂອງແມ່ ຂອງສັງຄົມເດີລູກເດີ. ສາທຸ ສາທຸ. ໂດຍ ຊື່ວ່າເພິ່ນວ່າແນວໃດ? ຊື່ອາເຈືອງນະ. ອາເຈືອງ ນ້ອງອາເຈືອງ ຢູ່ບ້ານສະແລວ. ໂອ້ ຖືວ່າເປັນເຄສໜຶ່ງທີ່ທາງຂ້ານ້ອຍ ທາງທີມງານຊ່ອຍຊື້ທີ່ດິນທີ່ທາງ ບ້ານກໍແລ້ວເລີຍ ຫ້ອງນ້ຳຫ້ອງໃນ ຖືວ່າ ໂອ້ ຜູ້ໃຫຍ່ຊົດຊ່ອຍຫຼາຍຢ່າງ. ມື້ນີ້ກໍໄດ້ຖືໂອກາດພານ້ອງເພິ່ນມາ ເຂົ້າມາວັດ ມາທຳບຸນນຳ ຂະຫຍັນເຮັດວຽກນີ້ ຖືວ່າໄດ້ສ້າງມາແລ້ວໃນອະດີດຊາດ ເຖິງມີຜູ້ໃຫຍ່ໃຈດີເພິ່ນມາເຫັນ. ໂດຍ ດີແລ້ວ ບຸນກຸສົນຂອງເຮົາກຳລັງສົ່ງຜົນ. ສະນັ້ນຈົ່ງຕັ້ງອົກຕັ້ງໃຈເປັນຄົນຮູ້ຜູ້ດີເດີລູກເດີ. ສ້າງສາພັດທະນາວິຊາອາຊີບຕົວເອງນັ້ນ ໃຫ້ສົມກັບຜູ້ໃຫຍ່ເພິ່ນຊ່ອຍເຫັນຄວາມທຸກຄວາມຍາກຂອງເຮົາ ໃຫ້ເຮົາຕັ້ງເນື້ອຕັ້ງໂຕ ຕັ້ງໜ້າຕັ້ງຕາ ພັດທະນາຕົວເອງ ສ້າງຕົວເອງໃຫ້ມີຄຸນນະພາບ ເປັນຄົນທີ່ເຕີບໂຕຂຶ້ນມາມີຄຸນນະພາບຂອງບ້ານຂອງເມືອງຂອງສັງຄົມ ທຳໂຕໃຫ້ມີຄຸນນະປະໂຫຍດໃຫ້ແກ່ສັງຄົມ. ໃນເມື່ອເຮົາໄດ້ຮັບໂອກາດແລ້ວ ເຮົາກໍຈົ່ງນອບນ້ອມ ແລະກໍຈົ່ງອະນຸໂມທະນາໃນຄຸນງາມຄວາມດີທີ່ຜູ້ໃຫຍ່ໃຈດີເພິ່ນຊ່ອຍເຮົານັ້ນ. ຂໍໃຫ້ຈິດໃຫ້ໃຈຂອງເຈົ້ານັ້ນ ຈົ່ງຕັ້ງອົກຕັ້ງໃຈອວຍໄຊໃຫ້ພອນຍ້ອນກັບໃຫ້ເພິ່ນນັ້ນຈົ່ງມີສຸຂະພາບແຂງແຮງ. ເຮົາກໍປະພຶດປະຕິບັດໂຕເອງໃຫ້ເປັນຄົນດີ ສົມທີ່ເພິ່ນມີຄວາມຕັ້ງອົກຕັ້ງໃຈຢາກຊ່ອຍເຫຼືອເຮົາ ໃ ຫ້ພົ້ນຈາກຄວາມທຸກຍາກກັນດານທີ່ເຮົາພົບເຈີຢູ່ນັ້ນ. ຍ່າໄດ້ຍິນແບບນີ້ ຍ່າກໍປຶ້ມປີຕິຍິນດີນຳຄືກັນ ຈາກຜູ້ທີ່ເພິ່ນໄດ້ສະແດງອອກເຖິງຄວາມຊ່ວຍເຫຼືອຄົນລາວເຮົາມີນ້ຳໃຈຊ່ວຍເຫຼືອກັນ ບໍ່ຖິ້ມກັນ. ໃນເມື່ອເຮົາໄດ້ຮັບໂອກາດແລ້ວ ຈົ່ງສ້າງໂຕເອງໃຫ້ມີຄຸນນະພາບເດີລູກເດີ ໃຫ້ເປັນຄົນຮູ້ຜູ້ດີຂອງບ້ານຂອງເມືອງຂອງສັງຄົມເຮົາ ສ້າງໂຕເອງໃຫ້ມີຄຸນຄ່າທີ່ສຸດ ໃຫ້ສົມກັບເພິ່ນ ຜູ້ໃຫຍ່ເພິ່ນເຫັນຄວາມດີຂອງເຮົານັ້ນແຫຼະ. ຖືວ່າເຮົາມີກັບເພິ່ນກໍມີບຸນຮ່ວມກັນມາໃນອະດີດຊາດຄືກັນເນາະ ໄດ້ເຄີຍສ້າງບຸນສ້າງກຸສົນມານຳກັນ ຈຶ່ງໄດ້ມາເຈີໄດ້ມາພົບກັນໃນວັນນີ້. ຍ່າກໍຂໍອະນຸໂມທະນາໃຫ້ເຈົ້າຈົ່ງສະຫວັດສະດີເດີລູກເດີ ມີສຸຂະພາບແຂງແຮງ ເປັນຄົນຮູ້ຜູ້ດີຂອງບ້ານຂອງເມືອງ ຂອງສັງຄົມປະເທດຊາດບ້ານເມືອງຂອງຄົນລາວເຮົາເດີລູກເດີ. ເອົາ ສາທຸ ສາທຸ. ເນາະ ມີແຕ່ວ່າຂ້ານ້ອຍ ອັນ ແລ່ນລາໄດ້ຍ່າເດີ ສາທຸ ສາທຸ. ໂດຍ ໂດຍ ໄປເຈີເຮົາບາດນີ້ ດຽວອັນ ຣີວິວເບິ່ງທາງສາລາອີກຈັກໜ້ອຍກ່ອນ. ນະ ມາເຈີ ມາຍ່າງເຈົ້າ. ອໍ ເນາະ ເນື້ອທີ່ຮັບຮອງນີ້ ໂອ້ ພີ່ນ້ອງເນາະ. ໂດຍ. ໂອ້ ກອງໜຶ່ງໃຫຍ່ແລ້ວເນາະ. ໂດຍ. ທຸ່ມໆເລີຍ ກອງຫົກລໍ້ເລີຍນີ້ພີ່ນ້ອງເນາະ ລໍ້ໃຫຍ່. ຢູ່ນີ້ມີຢູ່ສາມເນາະ ຢູ່ນີ້ມີສາມ ແລ້ວກະຢູ່ພຸ້ນສອງເນາະ. ໂດຍ. ເນື້ອທີ່ນີ້ແຫຼະພີ່ນ້ອງເອີຍ ປະມານນີ້ເນາະ ປະມານນີ້ແຫຼະ ເພາະວ່າເທິງນີ້ເທແລ້ວແຫຼະ ເພິ່ນຊິເທແຕ່ຂ້າງລ່າງພີ້ ໂຊນໄປພຸ້ນ ຈະເລີ່ມອີກປະມານອາທິດປາຍນີ້ແຫຼະ ເພິ່ນຈະເລີ່ມເນາະ. ຖືວ່າກວ້າງ ເທສອງຫຼັງບັກໃຫຍ່ເນາະ. ນະ ໂອເຄແລ້ວ ອັນນີ້ກໍຊິເປັນທາງ ອັນນີ້ເນາະ ທາງອອກທາງເຂົ້າ ທາງໄປພຸ້ນ ນີ້ເຂົາເຈົ້າເຈາະ. ອໍ ມື້ນີ້ນ້ອຍຈັກດີນີ້ເນາະ ຫຼັງໜຶ່ງກະ ໄປສາວເຈົ້າ. ໂດຍ. ມີແຕ່ວ່າພຸ້ນແຫຼະ ໂອ້ ສາລາຫຼັງນີ້ກໍອັນສັງກະສີຂີ້ໝ້ຽງເບິດແຫຼະນີ້ພີ່ນ້ອງເອີຍເນາະ. ໂດຍ. ອ່ະ ຍ່າງມາພີ້ກ່ອນ. ໂອ້ ປີແລ້ວນີ້ເນາະ. ຫຼວງພໍ່ຈັ່ງວ່າເພິ່ນເຮັດຮັບຮອງໂຕນີ້ເນາະພີ່ນ້ອງເນາະ. ໂດຍ. ເພາະວ່າສາລາໂຕນີ້ນີ້ມັນເກົ່າແລ້ວ ສັງກະສີເອົາໄມ້ເຕັງໄວ້ນະພີ່ນ້ອງ ເອົາໄມ້ເຕັງໄວ້ ຢ້ານມັນລົມພັດມາ ຢ້ານມັນພັດມັນປິວ. ດຽວຊິມີທາງ ຊິມີໝ່ອງສາລາສັນເຂົ້າເລີຍພີ່ນ້ອງເນາະ. ອັນນີ້ກໍຍັງບໍ່ທັນໄດ້ແລ້ວຢູ່ເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ເນື້ອທີ່ເນາະ ເບິ່ງນຳກັນ ມີແຕ່ວ່າແຈ້ງເນາະ ເອົາບຸນນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ບໍ່ວ່າຊິເປັນວັດຖຸ ຫຼືວ່າເປັນປັດໄຈ ໄດ້ເບິດເນາະພີ່ນ້ອງເນາະ. ຖ້າເປັນວັດຖຸກໍຄືຈັ່ງຊີ້ແຫຼະພີ່ນ້ອງ ບໍ່ຊຽງກໍນຳວັດຖຸຊາຍມາມອບເຄນໃຫ້ຖວາຍທາງວັດເນາະ. ຍັງຂາດແຮ່ປູນເນາະ ແຮ່ນີ້ກໍຊິປະມານສີ່ ຫ້າ ຫົກລົດ ປະມານສ່ຳກັນນີ້ແຫຼະພີ່ນ້ອງເອີຍ. ແລ້ວກໍປູນນີ້ກໍ ໂອ້ ຫຼາຍໂຕນຢູ່ເນາະ ໂຕນນີ້ນັບບໍ່ອັ້ນເນາະພີ່ນ້ອງເນາະ ເພາະວ່າຍັງມີກໍ່ສ້າງຫຼາຍສິ່ງຫຼາຍຢ່າງຢູ່ເນາະ. ໄປ ເອົາລະພີ່ນ້ອງເນາະ ດຽວໄປເບິ່ງນຳກັນບາດນີ້ເນາະ ສາລາ ເອີຍ ແມ່ນຫຍັງເກາະ ໂຮງຮຽນ ໂຮງຮຽນຂອງທາງອາເຈືອງ. ໂດຍ. ເນາະ ໄປເບິ່ງນຳກັນເນາະພີ່ນ້ອງເນາະ ວ່າແບບໃດເນາະ. ດຽວໃຫ້ພີ່ໃຫ້ນ້ອງຕິດຕາມຮັບຊົມນຳກັນ. ໄປ ເຈືອງ ໂດຍ ພາໄປເບິ່ງເນາະ. ໂດຍ. ອ່ະ ໄປພຸ້ນແຫຼະພີ່ນ້ອງເອີຍ. ເວົ້າແນວໃດ? ໃຜ? ເວົ້າແນວໃດ? ຮອດແລ້ວບໍ່? ໂດຍ ຮອດແລ້ວ. ໂອ້ຍ ປ້າ ນີ້ເດ້ ພີ່ນ້ອງເອີຍເນາະ ໃຫຍ່ດີໂດນີ້ເນາະ. ໂດຍ. ຄັນຊິເວົ້າກໍໂຮງຮຽນຢູ່ໃນເຂດນີ້ເລີຍນະນີ້ເນາະ. ໂດຍ. ອັນມີຈັກໝູ່ບ້ານມາຮຽນຢູ່ນີ້ເນາະ? ຫຼາຍແຫຼະ ພຸ້ນແຕ່ແກ້ງຢາງກໍມາຮຽນໃນນີ້. ໄລ່ມາແຕ່ແກ້ງຢາງຢູ່ເທິງພຸ້ນບໍ່? ໂດຍ. ມາຮຽນຢູ່ນີ້ເບິດເລີຍ? ໂດຍ. ແກ້ງຢາງ ແລ້ວກະບ້ານຊ້າງ ບ້ານຫຍັງມີໝົດ. ໂອ້ ເຂດທາງເມືອງນອງກໍມາຮຽນພີ້ອີກ? ໂດຍ ເມືອງນອງ ແບບລາວໄດ້ຂຶ້ນ ມ.1 ແລ້ວກະຢາກຮຽນອັນນີ້ກໍໄດ້ລາວ. ເບິ່ງພີ່ນ້ອງເນາະ ໃຫຍ່ແຮງດີດອກ. ໂດຍ. ສະໄໝເຈົ້າຮຽນນີ້ກໍຢູ່ໃສເກາະ ຊັ້ນຢູ່ໝ່ອງໃດ? ຊັ້ນລຸ່ມ. ຊັ້ນລຸ່ມບໍ່? ໂດຍ. ອໍ ຊັ້ນອັນນີ້ບໍ່? ແມ່ນແຫຼະ ແນວນີ້ແຫຼະ. ເອົາເບິ່ງມຸມນອກເນາະ ເຮົາເຂົ້າໄປບໍ່ໄດ້ພີ່ນ້ອງ ເພາະເພິ່ນລັອກກຸນແຈໄວ້ແລ້ວ. ແຕ່ວ່ານີ້ກໍ ນີ້ເນາະ ເຮົາໄດ້ເຫັນນຳກັນແລ້ວ ຖືວ່າ ໂອ້ ເອົາເນາະ ມັດທະຍົມ ມັດທະຍົມແຫຼະ ຮຽນຂອງທາງອາເຈືອງທີ່ເຄີຍຮຽນຜ່ານມາ ມ.3 ເລີຍເນາະ. ໂດຍ. ຮຽນຢູ່ ມ.3 ຮະ? ມ.1. ມ.1 ບໍ່? ໂດຍ. ແລ້ວກໍບໍ່ໄດ້ຕໍ່ເລີຍເນາະ. ໂດຍ. ຖືວ່າໂອເຄເນາະ ຮຽນຮູ້ກັນນີ້ແຫຼະພີ່ນ້ອງ. ຄຳເວົ້າຄຳຈາພາສາລາວກໍຮຽນຮູ້ຈາກນີ້ເນາະ. ໂດຍ. ຕາມທີ່ອ້າຍເບິ່ງນີ້ ເພາະວ່າສ່ວນຫຼາຍນີ້ຄົນລາວ ໂດຍ ໄປຮຽນນຳກັນ ເວລາເຮົາມາເວົ້ານີ້ ສ່ວນຫຼາຍນີ້ທາງຄູເພິ່ນກໍເວົ້າເປັນພາສາລາວເດ້ເນາະ. ໂດຍ. ກໍເລີຍໄດ້ຮຽນຮູ້ ນ້ອງເພິ່ນກໍໄດ້ເວົ້າເປັນພາສາລາວນີ້ກໍເລີຍເກັ່ງພີ່ນ້ອງເນາະ. ໂດຍ. ເອົາຊະເນາະ ໄດ້ເຫັນໄດ້ຮັບໄດ້ຊົມນຳກັນແລ້ວ ເປັນໂຮງຮຽນສອງຊັ້ນເນາະ. ໂດຍ. ໂອເຄ ດຽວຈັບໃຫ້ກ່ອນກໍໄດ້ເນາະ. ໄປຊະພີ່ນ້ອງເນາະ ມີແຕ່ວ່າເຮົາໄດ້ເຫັນນຳກັນແລ້ວເນາະ ແລ້ວກະຮ່ວມທຳບຸນອະນຸໂມທະນາກັບທາງແມ່ອາດົງຢູ່ປະເທດໄຕ້ຫວັນເດີພີ່ນ້ອງເດີເນາະ ເປັນສັດທາຊາຍເນາະພີ່ນ້ອງເນາະ ຊາຍເທພື້ນຫ້າລົດເນາະ ມູນຄ່າກະ 6,500,000 ກີບເນາະພີ່ນ້ອງເນາະ. ເອົາ ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ. ພີ່ນ້ອງຢາກຮ່ວມທຳບຸນກະມາບໍ່ໄດ້ ຫຼືວ່າມາບໍ່ຮອດຈອດບໍ່ເຖິງ ກະທາງບໍ່ຊຽງເນາະ ຫຼືວ່າທາງທີມງານເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ກະຮ່ວມສາທຸອະນຸໂມທະນາບຸນນຳກັນ ກະຮອດຈອດເຖິງນຳກັນອີກຄືເກົ່າເນາະພີ່ນ້ອງເນາະ. ໄປເນາະ ຄລິບນີ້ຊິໄດ້ລ່ຳລາຢູ່ນີ້ເດີ ບາດນີ້ພີ່ນ້ອງເນາະ. ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮູ້ໄດ້ຊາບນຳກັນເນາະ. ຮ່ວມສາທຸອະນຸໂມທະນາບຸນນຳກັນເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ອາລົງເນາະ ຢູ່ປະເທດໄຕ້ຫວັນເນາະ. ຂໍໃຫ້ແມ່ຢູ່ດີມີແຮງເນາະ ໃຫ້ມີແຕ່ສຸຂະພາບເຂັ້ມແຂງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ວຽກງານ ທຸລະກິດເນາະ ປະກອບໃນໜ້າທີ່ການງານ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ແລ້ວກະເລື່ອງມາກໍສຸຂະພາບເນາະ ສຸຂະພາບນີ້ກໍຂໍໃຫ້ແຂງແຮງຕະຫຼອດປີ ແລະ ຕະຫຼອດໄປ ພ້ອມທັງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ. ທາງພໍ່ນ້ອງເປວກໍຈະໄປຫຼາຍໆເຂດເນາະພີ່ນ້ອງເອີຍເນາະ ພະຍາຍາມໄປຫຼາຍເຂດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ຖ້າເຮົາຢູ່ແຕ່ເຂດເກົ່າກໍມັນກໍຈຳເຈຫັ້ນແຫຼະພີ່ນ້ອງເນາະ. ຈະພະຍາຍາມເບິ່ງເຂດໃໝ່ເນາະ. ຕອນນີ້ກຳລັງຕິດຕາມເຂດຂອງທາງນ້ອງລາລາຢູ່ບ້ານອາດອນເດີພີ່ນ້ອງເດີເນາະ. ຝາກພີ່ຝາກນ້ອງ FC ເຮົາເບິດສູ່ຄູ່ສູ່ຄົນເຂົ້າໄປກົດຕິດຕາມ ແລ້ວກໍເປັນກຳລັງໃຈ ລຸ້ນຊົມນຳກັນເນາະ. ນີ້ຖືວ່າເປັນອີກຜົນງານໜຶ່ງ ອັນນີ້ກໍເນາະ ທີ່ທາງຜູ້ໃຫຍ່ມອບໝາຍມອບງານໃຫ້ເນາະ. ສາທຸອະນຸໂມທະນາບຸນນຳກັນອີກເດີເນາະ. ໄປເນາະ ບໍ່ຊຽງກັບທາງອາເຈືອງລາໄປກ່ອນ. ບາຍບາຍເດີພີ່ນ້ອງເດີ ສະບາຍດີ.